ໃນວັນທີ 20 ມິຖຸນາ 2025 ນີ້, ສູນແກ້ໄຂລະເບີດບໍ່ທັນແຕກ ແລະ ຝຶກອົບຮົມບັນເທົາໄພພິບັດກອງທັບ ໄດ້ທຳລາຍລະເບີດບໍ່ທັນແຕກຢູ່ທີ່ເຂດບ້ານນາຫວ້າ ເມືອງທຸລະຄົມ ແຂວງວຽງຈັນ ໂດຍການເຂົ້າຮ່ວມຂອງພັນໂທ ພອນແກ້ວ ອໍລະດົມ ຫົວໜ້າການທະຫານສູນແກ້ໄຂລະເບີດບໍ່ທັນແຕກ ແລະ ຝຶກອົບຮົມບັນເທົາໄພພິບັດກອງທັບ. ມີຕາງໜ້າກະຊວງການຕ່າງປະເທດ, ຕາງໜ້າບ້ານ, ເມືອງ, ແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ລະເບີດທີ່ໄດ້ທຳລາຍໃນຄັ້ງນີ້ເປັນປະເພດບົມໃຫຍ່ຊະນິດ M88 220 IB ເຊິ່ງລະເບີດລູກດັ່ງກ່າວແມ່ນປະຊາຊົນໄດ້ພົບເຫັນຢູ່ທີ່ເຂດພື້ນທີ່ບ້ານນາຫວ້າ ເມືອງທຸລະຄົມ ແຂວງວຽງຈັນ ເປັນຈຳນວນສອງໜ່ວຍ, ໜ່ວຍທີ 1 ພົບເຫັນເປັນລະເບີດປະເພດບົມໃຫຍ່ M64 500 IB ເປັນບົມຮຸ່ນເກົ່າຈຳນວນໜຶ່ງໜ່ວຍ, ສະພາບຍັງມີຄວາມອັນຕະລາຍສູງ, ສ່ວນໜ່ວຍທີ 2 ພົບເຫັນຫ່າງຈາກຈຸດທີ 1 ປະມານ 30 ແມັດ, ປະເພດບົມໃຫຍ່ M88 220 IB ຈຳນວນໜຶ່ງໜ່ວຍ, ສະພາບມີຄວາມອັນຕະລາຍສູງ, ເຊິ່ງບົມໃຫຍ່ທັງສອງໜ່ວຍນີ້ຕົກຄ້າງຢູ່ຫ່າງຈາກບ້ານນາຫວ້າ ເມືອງທຸລະຄົມ ແຂວງວຽງຈັນ ປະມານ 10 ກິໂລແມັດ ແລະ ຫ່າງຈາກເສັ້ນທາງໃຫຍ່ປະມານ 3 ກິໂລແມັດ. ມື້ນີ້ຢູ່ຈຸດພວກເຮົາຢືນຢູ່ນີ້ແມ່ນພວກເຮົາໄດ້ມາກ່ຽວກັບການທຳລາຍລູກບົມທີ່ປະຊາຊົນພົບເຫັນຢູ່ພື້ນທີ່ທຳການຜະລິດ ຫຼືວ່າເຂດປ່າສະຫງວນຢູ່ພູເຂົາຄວາຍນີ້ເນາະ, ເຊິ່ງວ່າປະຊາຊົນບ້ານນ້ຳຢ້າງ ບ້ານນາຫວ້າ ທີ່ໄດ້ພົບເຫັນລະເບີດດັ່ງກ່າວນີ້ ແລະ ໄດ້ລາຍງານໃຫ້ທາງພະແນກຕ່າງປະເທດຂອງແຂວງວຽງຈັນ ແລະ ກໍໄດ້ປະສານຫາຫ້ອງການຄະນະກຳມະການຄຸ້ມຄອງລະເບີດແຫ່ງຊາດ ແລະ ໄດ້ແຈ້ງໃຫ້ມາຍັງກົມກອງພວກເຮົາ ແລະ ພວກເຮົາໄດ້ນຳເອົາທີມງານວິຊາການມາສຳຫຼວດ ແລະ ຮູ້ວ່າລະເບີດດັ່ງກ່າວນີ້ເປັນບົມທີ່ຍັງມີຄວາມອັນຕະລາຍ ແລະ ຍັງບໍ່ມີຄວາມປອດໄພ ແລະ ພວກເຮົາຈຶ່ງໄດ້ມາສຳຫຼວດພິສູດເບິ່ງຕົວຈິງ ໂດຍແມ່ນທີມງານທຳລາຍເຄື່ອນທີ່ຂອງກອງຄົ້ນຄວ້າລະເບີດເພື່ອມະນຸດສະທຳກອງທັບ. ໃນມື້ນີ້ພວກເຮົາຖືວ່າຕອນເຊົ້າ ພວກເຮົາກໍໄດ້ເຄື່ອນໄຫວ ແລະ ກໍໄດ້ທຳລາຍລະເບີດດັ່ງກ່າວໄດ້ສຳເລັດ ແລະ ມີຄວາມປອດໄພ 100%. ຈັ່ງຊັ້ນ ຕໍ່ກັບບັນຫາດັ່ງກ່າວນີ້ ຖືວ່າຍັງມີຫຼາຍຈຸດລະເບີດທີ່ພໍ່ແມ່ປະຊາຊົນພົບເຫັນ. ຈັ່ງຊັ້ນນີ້ ແລະ ມື້ນີ້ພວກເຮົາໄດ້ທຳລາຍສຳເລັດໃນລູກທີໜຶ່ງເນາະ ແລະ ໃນອີກໜ່ວຍໜຶ່ງ ແລະ ຖືວ່າສະໜາມທຳລາຍດັ່ງກ່າວນີ້ບໍ່ເໝາະສົມ, ພວກເຮົາຈະໄດ້ຊອກສະໜາມໃໝ່ ເພື່ອວ່າຈະໄດ້ເຄື່ອນຍ້າຍໄປທຳລາຍເປັນຊຸດທີສອງ. ຈັ່ງຊັ້ນ ຕໍ່ກັບບັນຫາດັ່ງກ່າວນີ້ ພວກເຮົາກໍໄດ້ແຈ້ງຕໍ່ພໍ່ແມ່ປະຊາຊົນ, ແຈ້ງອຳນາດການປົກຄອງ ແລະ ກະກົມກອງທະຫານທີ່ຢູ່ຂອບເຂດຮັບຜິດຊອບນີ້ ຖືວ່າບໍ່ໃຫ້ເຂົາເຈົ້າໄປຂອບເຂດດັ່ງກ່າວ, ຖືວ່າລູກລະເບີດຍັງມີຄວາມອັນຕະລາຍສູງ. ຈັ່ງຊັ້ນ ພວກເຮົາກໍໄດ້ຫ້າມຕາມລະບຽບການກ່ຽວກັບການພົບເຫັນລະເບີດ ນີ້ມັນຕາມລະບຽບການທີ່ມາດຕະຖານແຫ່ງຊາດໄດ້ກຳນົດໃຫ້ພວກເຮົາ. ຈັ່ງຊັ້ນ ໃນໂອກາດດັ່ງກ່າວ ຖືວ່າກໍໄດ້ແຈ້ງຕໍ່ອຳນາດການປົກຄອງ ແລະ ພໍ່ແມ່ປະຊາຊົນຫັ້ນ ແລະ ໃຫ້ລະມັດລະວັງ ມີສະຕິ ຫ້າມຈັບ ຫ້າມບາຍ ຫ້າມໄປເກາະໄປກວນລະເບີດດັ່ງກ່າວເນາະ. ຈັ່ງຊັ້ນນີ້ ຖືວ່າເຮັດແນວໃດ ພວກເຮົາກໍຈະພະຍາຍາມຈະມາແກ້ໄຂໃຫ້ໄວທີ່ສຸດ, ແຕ່ເພື່ອວ່າອີງໃສ່ສະພາບໃນປັດຈຸບັນນີ້ ກໍວ່າລະດູນີ້ກໍເປັນລະດູຝົນແລ້ວ, ຖືວ່າມີຄວາມຫຍຸ້ງຍາກໃນການປະຕິບັດໜ້າທີ່ຂອງທີມງານພວກເຮົາ.